ເລື່ອງກຳພ້າຜີນ້ອຍ. ປາງກ່ອນກີ້ ມີທ້າວນ້ອຍຄົນໜຶ່ງ ພໍ່ແມ່ຕາຍປະ. ໄທບ້ານໄທເມືອງມັກເອີ້ນທ້າວນ້ອຍວ່າ ບັກກຳພ້າ. ກຳພ້າຢູ່ເຮືອນຕູບບໍ່ມີຝາ, ຍາມນອນຈຶ່ງນອນຜິງໄຟ. ແຕ່ລະມື້ກຳພ້າທ່ຽວຂໍທານ, ບາງມື້ກໍໄດ້ເຂົ້າມາແຕ່ບ້ານເໜືອ, ໄດ້ເກືອມາແຕ່ບ້ານໃຕ້. ຜູ້ໃຈດີກໍບາຍຊີ້ນແຫ້ງປາຕາຍໃສ່ມືໃຫ້, ຜູ້ໃຈຮ້າຍກໍລ່າໄສ້ໄລ່ໜີ, ຜູ້ຂີ້ດື້ກໍເອົາຂີ້ໝິ່ນໝໍ້ມາທາໜ້າໃຫ້ດຳແລ້ວຫົວຂວັນ. ຫຼາຍຝົນຫຼາຍໜາວຜ່ານໄປ, ກຳພ້າກໍໃຫຍ່ສອນບ່າວ. ພໍ່ບ້ານປຶກສາກັບລູກບ້ານວ່າ ຢາກໃຫ້ທ້າວຮູ້ເຮັດໄຮ່ໃສ່ນາ ຫາລ້ຽງຕົນເອງ. ພໍ່ບ້ານບອກກັບກຳພ້າໄປຖາງໄຮ່ປ່າເຫຼົ່າຊາວນາ ຢູ່ແຄມດົງໃຫຍ່ ບ່ອນບໍ່ມີຜູ້ໃດຈັບຈອງ, ເພາະຊ່າລືກັນວ່າມີຜີຮ້າຍ. ກຳພ້າໄລ່ຈົກສຽມ ແລະ ພ້າຖີຂີ້ລຶ້ມທີ່ໄທບ້ານໃຫ້ທານ, ແລ້ວກໍອອກໄປຍັງແຄມດົງໃຫຍ່ບ່ອນພໍ່ບ້ານຊີ້ບອກ. ພໍ່ບ້ານ ແລະ ຄົນອື່ນໆກໍດີໃຈ. ແຕ່ນີ້ຕໍ່ໄປ ທ້າວກຳພ້າຈະບໍ່ເລາະມາຂໍທານອີກ. ເມື່ອມາຮອດປາຍທົ່ງນາແຄມປ່າ, ກຳພ້າຕັດໄມ້ມາປຸກເປັນຖຽງນ້ອຍ ພໍຊົນແດດຊົນຝົນ. ປ່າດົງແຄດນີ້ມີຜີໝູ່ໜຶ່ງເຝົ້າຫວງຢູ່. ເມື່ອເຫັນຄົນມາປຸກຕູບນ້ອຍໃສ່, ພວກຜີກໍໂມໂຫໃຈຮ້າຍ ໃຫ້ຜູ້ມາລ່ວງເຂດ. ກຳພ້າໂຊກດີທີ່ເທວະລາຜູ້ຮັກສາປ່າທັນມາຫ້າມພວກມັນໄວ້. ເທວະລາບອກວ່າ ກຳພ້າຈະບໍ່ມາຮາວີທຳຮ້າຍພວກມັນ. ກົງກັນຂ້າມ, ທ້າວຈະມາສ້າງສາ ປຸກເຂົ້າຫາປາສູ່ພວກມັນກິນ, ໃຫ້ພວກຜີຊ່ວຍທ້າວເຮັດວຽກ. ເມື່ອຮູ້ແນວນັ້ນ, ພວກຜີເຊິ່ງມີຜີຍ່າງາມເປັນນາຍ ກໍພາກັນມາຊ່ວຍຖາງປ່າຊາວໄຮ່ ແລະ ຫາໄມ້ໃຫຍ່ມາປຸກເຮືອນໃຫ້ທ້າວກຳພ້າ. ກຳພ້າດີໃຈຫຼາຍທີ່ນາຂອງຕົນແລ້ວໄວ, ຈຶ່ງຕ່າວຄືນມາໃນບ້ານຂໍແນວເຂົ້າປູກ. ຫຼາຍຄົນບໍ່ເຊື່ອວ່າທ້າວກຳພ້າຈະຊາວນາແລ້ວ, ຈຶ່ງບໍ່ຢາກເອົາແນວເຂົ້າປູກໃຫ້, ແຕ່ຂີນບໍ່ໄດ້ ຈຶ່ງເອົາໃຫ້ຜູ້ລະກຳ. ກຳພ້າເອົາເຂົ້າປູກທີ່ໄດ້ມາແຊ່ໃສ່ກະບັງໄມ້ໄຜ່ ຈົນອອກໜໍ່ແລ້ວ, ເອົາອອກມາຫວ່ານໃສ່ໄຮ່ຕາກ້າ. ກ້າຂຶ້ນຂຽວງາມແລ້ວ, ທ້າວກໍຫຼົກຂຶ້ນມາລຳ. ພວກຜີອອກມາເຮັດວຽກຊ່ວຍທ້າວກຳພ້າຄາວດຽວ, ການດຳນາກໍແລ້ວ. ທົ່ງນາກວ້າງກໍມີເຂົ້າຂຽວອ່ອນເຕັມໄປໝົດ. ວັນໜຶ່ງ, ກຳພ້າເຂົ້າໄປໃນບ້ານ ແລະ ເລົ່າສູ່ຊາວບ້ານຟັງວ່າ ເຂົ້ານາຂອງຕົນພວມຂຽວງາມ. ປາກົດວ່າບໍ່ມີໃຜເຊື່ອ. ບາງຄົນຍັງພາໂລເອົາເຂົ້າແຫ້ງ ແລະ ຂີ້ແຂ້ວໃຫ້ ທັງບອກວ່າ ເອົາອັນນີ້ໄປໜຶ້ງກິນແທນເຂົ້າ. ກຳພ້າເອົາເຂົ້າແຫ້ງ ແລະ ຂີ້ແຂ້ວມາໜຶ້ງຕາມເພິ່ນບອກ. ແຕ່ໜ້າອັດສະຈັນແທ້ໆ, ພໍແຕ່ອາຍກຸມຂຶ້ນ ກໍມີກິ່ນຫອມເຫີຍຫ່ວງອອກມາ. ພວກຜີຫອມກິ່ນເຂົ້າສຸກ ຈຶ່ງແຫ່ກັນມາຂໍກິນ. ກຳພ້າປັ້ນເຂົ້າຢາຍໃສ່ມືໃຫ້ພວກມັນ. ໃນລະຫວ່າງຈາກການບົວລະບັດເຂົ້ານາ, ກຳພ້າສານໄຊເພື່ອໃສ່ເອົາປາໃນຫ້ວຍ. ແຕ່ເມື່ອໄປຢາມໄຊ ເຫັນວ່າໄຊເປົ່າ, ມີແຕ່ຮອຍຕີນແປກປະຫຼາດຢ່ຳຢູ່ແຄມຫ້ວຍ. ກຳພ້າເລົ່າເລື່ອງໃຫ້ຜີຍ່າງາມຟັງ. ຜີຍ່າງາມຫຼົກຜົມໃຫ້ເສັ້ນໜຶ່ງ ທັງບອກວ່າ ເອົາໄປເຮັດບ່ວງແຮ້ວໃສ່ທາງລົງຕ້ອນ. ກຳພ້າກໍເຮັດຕາມຄວາມທີ່ຜີຍ່າງາມບອກ. ຫຼັງນັ້ນ ມື້ຕໍ່ມາ ຜີນ້ອຍໂຕໜຶ່ງທີ່ເຄີຍລັກກິນປາຢູ່ໄຊ ໄລ່ກັບມາອີກ. ມັນຈຶ່ງຖືກບ່ວງຍັກຂາ. ມັນດີ້ນລັ່ນໄປມາ ແຕ່ບ່ວງກໍບໍ່ຂາດ. ເມື່ອກຳພ້າມາພໍ້, ຜີນ້ອຍອ້ອນວອນຊີວິດ, ທັງສັນຍາວ່າຈະຊ່ວຍກຳພ້າທຸກຢ່າງ. ກຳພ້າຮັບເອົາຜີນ້ອຍເປັນນ້ອງຮັກ, ແລ້ວກໍປ່ອຍມັນໄປ. ແຕ່ລະມື້ມີສັດຕ່າງໆອອກຈາກດົງ ລົງມາກິນນ້ຳ ຫຼືມາກິນເຂົ້າອ່ອນໃນນາ, ກິນປາຄາຢູ່ໄຊ. ບາງໂຕຖືກບ່ວງແຮ້ວຂອງກຳພ້າ, ກຳພ້າປ່ອຍສັດທຸກໆໂຕໄປ, ພາຍຫຼັງທີ່ໄດ້ຜູກສ່ຽວ ແລະ ສັນຍາກັນວ່າຈະຊ່ວຍເຫຼືອໃນເວລາມີອັນຕະລາຍ. ສະນັ້ນ, ກຳພ້າຈຶ່ງມີສ່ຽວເປັນສັດຕ່າງໆ ເປັນຕົ້ນແມ່ນ ເຫງັນ, ນາກ, ນົກ, ອິນຊີ, ເສືອ ແລະ ອື່ນໆ. ຕົກໃນເດືອນ 11 ເຂົ້າໃນນາຖອກຮວງ, ສົ່ງກິ່ນຫອມກະຈາຍໄປທົ່ວປ່າດົງ. ຊ້າງໝູ່ໜຶ່ງ ເຊິ່ງມີຊ້າງພາຍງາສາມວາ ເປັນຫົວໜ້າ ພາກັນນຳກິ່ນຫອມມາຮອດທົ່ງນາຂອງກຳພ້າ. ພະຍາຊ້າງຫົວໜ້າໝູ່ເລີຍຖືກບ່ວງຍັກຂາ. ກຳພ້າມາພໍ້, ຊ້າງຂໍຊີວິດ ແລະ ມອບງາກິ່ງໜຶ່ງໃຫ້ທ້າວ, ພ້ອມທັງບອກວ່າ ໃຫ້ລູກເອົາງານີ້ໝູນຫົວຕ່າງໝອນ, ຄອນຄອນຫຼັບ, ໂຊກຊິມາໂຮມທ້າວ. ກຳພ້າເອົາງາມາໝູນຫົວນອນ ຕາມຄວາມພະຍາຊ້າງບອກ. ຕອນກາງຄືນ, ເມື່ອທ້າວນອນແຈບຈົມ, ນາງງາລູກສາວຂອງພະຍາຊ້າງກໍອອກຈາກງາ. ນາງງາອີ່ດູຕົນກຳພ້າທີ່ນອນໜາວ, ເຄື່ອງນຸ່ງກໍຂາດສ້ອຍ. ນາງໃສ່ແຫວນທຳມະລົງທີ່ພະຍາຊ້າງມອບໃຫ້ນັ້ນ ນິລະມິດເຄື່ອງນຸ່ງທີ່ຈົບງາມ, ເຄື່ອງໃຊ້ເອຢອງໃນເຮືອນ. ແລ້ວນາງກໍແຕ່ງ ຜ້າຂາວທິບໄວ້ໃຫ້ທ້າວ. ຈາກນັ້ນຈຶ່ງກັບຄືນເຂົ້າຢູ່ໃນງາຕາມເດີມ. ຮຸ່ງເຊົ້າມາ, ກຳພ້າແປກໃຈຫຼາຍ, ຫຼຽວເບິ່ງອັນໃດກໍງາມເຫຼື້ອມໃສໄປໝົດ. ເຄື່ອງນຸ່ງຂອງທ້າວເອງກໍປານເຄື່ອງນຸ່ງຂອງພະຍາ. ຫຼຽວໄປຫຼຽວມາ, ຊ້ຳເຫັນພາເຂົ້າ, ອາຫານຄາວຫວານ ອອກອາຍຫອມຢູ່. ກຳພ້າກິນອາຫານຢ່າງແຊບນົວ. ທ້າວເອົາແຈກຢາຍໃຫ້ພວກຜີກິນອີ່ມທຸກໂຕ. ເຫດການແບບເກົ່າເກີດຂຶ້ນທຸກໆຄືນ. ກຳພ້າຢາກຮູ້ວ່າ ໃຜເປັນຄົນແຕ່ງຢູ່ຄົວກິນໃຫ້ທ້າວແນວນີ້. ແລງໜຶ່ງ, ທ້າວເຂົ້ານອນແຕ່ຫົວຄ່ຳ, ເຮັດຄືວ່ານອນຫຼັບ. ໃນຕອນເດິກ, ນາງງາກໍອອກມາຈັດແຈງ, ປັດກວາດເຮືອນຊານ, ແຕ່ງເຂົ້າປາອາຫານ. ທ້າວກຳພ້າເຫັນຈຶ່ງຮູ້ຈັກເລື່ອງ. ໂທ້ ແມ່ນນາງຟ້າອອກມາແຕ່ງານີ້ເອງ. ແລ້ວທ້າວກໍຫຸບເອົາງາໂຍນໃສ່ກອງໄຟ. ນາງງາຮ້ອງໄຫ້ຮ່ຳໄຫ້, ກຳພ້າອິນອອຍ ແລະ ຂໍມັກຮັກເອົາເປັນຜົວເປັນເມຍ. ກຳພ້າ ແລະ ນາງງາດຳລົງຊີວິດຢູ່ຮ່ວມກັນທີ່ເຮືອນແຄມດົງ, ຊ່ວຍກັນປູກຕົ້ນໄມ້ກິນໝາກ, ປູກເຂົ້າໃສ່ນາ, ມີເຂົ້າປາອາຫານກິນອຸດົມສົມບູນຕະຫຼອດປີ. ສອງຜົວເມຍກຳພ້າກັບນາງງາຢູ່ຮ່ວມກັນທີ່ເຮືອນໃຫຍ່ປາຍທົ່ງຢ່າງມີຄວາມສຸກ. ຕົ້ນໄມ້ອ້ອມເຮືອນອອກໝາກດົກໜາ, ມີນົກກາມາຕອດສັບກິນທັງຮ້ອງແຊວໆຕະຫຼອດເວລາ. ໄທບ້ານຫຼາຍຄົນໂຈດຂານຖາມຫາກຳພ້າ ເພາະບໍ່ເຫັນເລາະຂໍເຂົ້າດົນແລ້ວ. ພໍ່ບ້ານເລີຍສົ່ງຂ້ອຍນາສອງສາມຄົນອອກໄປເບິ່ງທົ່ງນາແຄມປ່າບ່ອນເຂດຂວາງ. ບ່າວນາພໍ່ບ້ານສອງສາມຄົນຍ່າງລັດທົ່ງມຸ່ງໜ້າໄປຍັງດົງເຂດຂວາງ ບ່ອນຜີບໍ່ທ່ອງຄົນບໍ່ທ່ຽວ. ມາຮອດເຂດທົ່ງນາຂອງກຳພ້າ, ພວກເຂົາກໍຫອມກິ່ນແປກປະຫຼາດ. ຜູ້ໜຶ່ງເວົ້າຂຶ້ນວ່າ, ໂອ້ ນີ້ກິ່ນຫອມໄມ້ວິເສດ. ຜູ້ສອງເວົ້າຂຶ້ນວ່າ, ບໍ່ແມ່ນ, ຫອມບາກມີ. ຜູ້ສາມເວົ້າຂຶ້ນອີກວ່າ, ຢ່າຖຽງກັນ, ໄປເບິ່ງໃກ້ໆດີກວ່າ. ໃນຂະນະທີ່ພວກເຂົາພວມຖຽງກັນໄປມາຢູ່ນັ້ນ, ພ ວກເຂົາກໍໄດ້ຍິນສຽງແຄນອ້ອຍອິນອອກມາ. ຊາຍທັງສາມແລ່ນລົ້ມຟຸບລົ້ມຟາບ ຈ້ອງກັນໄປເບິ່ງໃກ້ໆພູໄມ້ ແຄມຮົ້ວອ້ອມເຮືອນຫຼັງງາມຂອງກຳພ້າ. ຈອບຢູ່ບໍ່ດົນ ພວກເຂົາກໍເຫັນຍິງຊາຍຄູ່ໜຶ່ງຍ່າງລົງຂັ້ນໄດເຮືອນມາຍັງສວນ. ພວກເຂົາຕົກສະເງີ້ເກີເບິ່ງ ເພາະນາງຄົນນັ້ນງາມກວ່າແມ່ຍິງທັງໝົດທີ່ພວກເຂົາເຄີຍເຫັນມາ ແລະ ແຮ່ງຕົກໃຈຫຼາຍຂຶ້ນ ເພາະຈື່ວ່າຊາຍຄົນນັ້ນແມ່ນກຳພ້າ. ຊາຍທັງສາມຟ້າວກັບມາບອກເລົ່າໃຫ້ພໍ່ບ້ານຟັງ. ຄົນໜຶ່ງວ່າ ຕ້ອງເປັນເມຍບັກກຳພ້າຄັກໆຕົວະ. ຄົນທີສອງບອກວ່າ ເກີດມາຍັງບໍ່ເຫັນໃຜງາມປານນີ້. ຄົນທີສາມຍັງເວົ້າຕື່ມອີກວ່າ ສົມໄປເປັນມະເຫສີທ້າວພະຍາພຸ້ນແລ້ວ. ເມື່ອພໍ່ບ້ານຟັງແລ້ວກໍບໍ່ເຊື່ອ. ເຫດໃດບັກກຳພ້າຂີ້ທຸກຈຶ່ງມີເມຍງາມ ຢູ່ເຮືອນຫຼັງໃຫຍ່ກວ່າເຮົາ? ຊິໄປເບິ່ງດ້ວຍຕົນເອງກ່ອນ. ເມື່ອພໍ່ບ້ານອອກໄປເບິ່ງກໍເຫັນວ່າແມ່ນຄວາມຈິງແທ້. ມື້ໜຶ່ງສ່ຽວພໍ່ບ້ານຢູ່ໃນເມືອງມາແວ່ຢາມບອກເຂົາວ່າ ພະຍາເມືອງຈະໃຫ້ເງິນຄຳເປັນລາງວັນແກ່ຜູ້ເອົາຜູ້ຍິງງາມໄປຖວາຍເປັນນາງສະໜົມຂອງເພິ່ນ. ພໍ່ບ້ານໄດ້ຍິນແນວນັ້ນກໍຄິດຢາກໄດ້ລາງວັນ, ຈຶ່ງອອກເດີນທາງເຂົ້າໄປໃນເມືອງ ເລົ່າເລື່ອງຄວາມງາມຂອງນາງງາໃຫ້ພະຍາຟັງ. ພະຍາເອີ້ນເສນາອາມາດມາປຶກສາຫາລືວ່າ ຈະຊ່ວງຊິງເອົານາງງາມາເປັນເມຍໄດ້ແນວໃດ. ໃນທີ່ສຸດກໍຕົກລົງວ່າ ໃຫ້ກຳພ້າມາພະນັນເສັງກັບພະຍາ. ຖ້າກຳພ້າເສຍພະນັນ, ທ້າວຕ້ອງຍົກນາງງາໃຫ້ ແລະ ກົງກັນຂ້າມ, ຖ້າພະຍາເສຍພະນັນ, ພະຍາຈະມອບບ້ານເວນເມືອງໃຫ້ກຳພ້າ. ທຳອິດພະຍາທ້າໃຫ້ກຳພ້າເອົາໄກ່ມາຕີກັບພະຍາ. ນາງງາໃຊ້ແຫວນທຳມະລົງວິເສດ ເສກຫງິນສ່ຽວຂອງກຳພ້າໃຫ້ເປັນໄກ່ຕີຕົວຮ້າຍນ້ອຍ. ຫງິນໄກ່ຂອງທ້າວກຳພ້າໂດດຄຸບຄໍໄກ່ຕີຂອງພະຍາພາຍໃນພິບຕາດຽວ. ພະຍາເສຍໜ້າຈຶ່ງທ້າຊົນຄວາຍ, ແຕ່ກໍບໍ່ແພ້ຄວາຍຂອງກຳພ້າ, ເຊິ່ງເສືອສ່ຽວຂອງກຳພ້າປອມໂຕມາ. ພະຍາທ້າກຳພ້າເອົາສັດປະເພດຕ່າງໆມາຊົນ, ແຕ່ກໍບໍ່ແພ້ກຳພ້າຈັກເທື່ອ. ໃນທີ່ສຸດ, ພະຍາກໍທ້າຊ່ວງເຮືອກັບກຳພ້າ. ນາງງາໃຊ້ແຫວນວິເສດ ເສກພະຍານາກສ່ຽວກຳພ້າໃຫ້ເປັນເຮືອຊ່ວງ. ເມື່ອຊ່ວງໃກ້ຈະເຖິງຫຼັກໄຊ, ເຮືອນາກຂອງກຳພ້າກໍເອົາຫາງຟາດນ້ຳ ເປັນຟອງຍວກແຮງຈົນເຮືອພະຍາລົ້ມ. ພະຍາກັບເສນາອາມາດໃນເຮືອຈົມນ້ຳຕາຍໝົດ. ຫຼັງຈາກພະຍາຕາຍແລ້ວ, ທ້າວກຳພ້າຈຶ່ງກັບມາຢູ່ກັບນາງງາທີ່ເຮືອນແຄມທົ່ງນາຂອງຕົນຕາມເດີມ. ແຕ່ພະຍາເມືອງທີ່ຈົມນ້ຳຕາຍໄປນັ້ນ ຍັງອາຄາດແຄ້ນກຳພ້າບໍ່ແລ້ວ. ວິນຍານຂອງພະຍາເກີດເປັນແຖນນ້ອຍຢູ່ເທິງຟ້າ ມີລິດເດດສົມຄວນ ແລະ ກໍຍັງຢາກໄດ້ນາງງາບໍ່ເລີກບໍ່ແລ້ວ. ພະຍາແຖນນ້ອຍປ່າວປະກາດວ່າ ໃຜສາມາດໄປເອົາວິນຍານຂອງນາງມາໄດ້ຈະໃຫ້ລາງວັນ. ອ້າຍແມງງອດແຫ້ວກິວ ອ້າງວ່າຕົນມີພິດຮ້າຍຕອດຄົນຕາຍ ຈຶ່ງຂັນອາສາກ່ອນໝູ່. ໂຊກດີ ຜີນ້ອຍນ້ອງຮັກຂອງກຳພ້າ ທີ່ນຳມາເປັນຂ້ອຍປັດບ່ອນນອນໃຫ້ພະຍາແຖນ ຈຶ່ງຮູ້ເລື່ອງດັ່ງກ່າວ. ຜີນ້ອຍຈຶ່ງຖາມແມງງອດວ່າ ຈະເຮັດແນວໃດໃຫ້ນາງງາ? ແມງງອດບອກວ່າ ຈະໄປນອນຂົດຢູ່ໃນໂລ້ນຟືນ, ເມື່ອນາງມາເອົາຟືນໄປລັງໄຟໜຶ້ງເຂົ້າໃນຕອນເຊົ້າ ຈະຕອດນາງໂລດ. ຜີນ້ອຍລົງມາບອກອ້າຍກຳພ້າໃຫ້ຮູ້ເລື່ອງທຸກຢ່າງ. ຫຼັງນັ້ນ ທ້າວກຳພ້າຈຶ່ງລຸກໜຶ້ງເຂົ້າເອົາຟືນເອງ. ທ້າວເອົາກະບອງເຍືອງເບິ່ງ ເຫັນແມງງອດຂົດຢູ່ໃນກາບໄມ້ແຫ້ງ ຈຶ່ງຂ້າເສຍ. ພະຍາແຖນນ້ອຍສົ່ງງູເຫົ່າຫ້ອມລົງມາ ເພື່ອຕອດນາງງາ, ແຕ່ກໍຖືກກຳພ້າຂ້າຕາຍເຊັ່ນກັນ. ຍ້ອນຜີນ້ອຍລົງມາບອກທຸກໆເທື່ອ. ໃນທີ່ສຸດກໍແມ່ນໂຕບາງລົວ ອາສາມາຮ້ອງກຸກເອົາຂວັນນາງງາ ດ້ວຍລິດເດດໃນດິ້ນຂອງມັນ. ຜີນ້ອຍບອກອ້າຍກຳພ້າບໍ່ໃຫ້ປ່ອຍນາງງາ, ຕົນຈະຫາທາງຊ່ວຍເຫຼືອ. ຕົກກາງດຶກຂອງຄືນໜຶ່ງ, ໂຕບາງລົວກໍມາຮ້ອງກຸກຢູ່ຫົວເຮືອນ. ສຽງຂອງມັນດັງວີວອນວີວອນວ່າ, ມາເຢີນາງລາດາ ນາງເກີດໃນງາ, ໃຫ້ເຈົ້າເມືອທຽມຂ້າງພະຍາແຖນຄົນເຫັນແຫ່. ນາງງານອນຫຼັບຢູ່ສະດຸ້ງຕື່ນ, ຮ້ອງໄຫ້ເຫື່ອໄຫຼທັງຄີງ, ກໍຮ້ອນຮຸ່ມໆຂຶ້ນ. ທ້າວກຳພ້າຂະຫຼາດລຸກໂຊມ, ອຸ້ມເອົາເມຍທັງຮ້ອງທັງປຸກ, ແຕ່ບາງກໍຮ້ອງກຸກເອົາຂວັນນາງງາຂຶ້ນເມືອເມືອງຟ້າ, ກໍຮ້ອງດັງວີວອນມາອີກວ່າ, ໃຫ້ເຈົ້າເມືອກິນເຂົ້າແຊບອອນເມືອງແຖນ, ເມືອຖືແຫວນເງິນແຫວນຄຳຢູ່ໃນເມືອງຟ້າ, ເມືອຖືແຫວນເງິນແຫວນຄຳຢູ່ໃນເມືອງຟ້າ, ມາເຢີນາງເອີຍ. ບາງຮ້ອງສຸດບົດທີສາມ, ຂວັນນາງງາກໍອອກຈາກຮ່າງ, ລອຍຂຶ້ນສູ່ເມືອງແຖນ, ປ່ອຍໃຫ້ກຳພ້າຮ້ອງໄຫ້ກອດຮ່າງຄີງເມຍດ້ວຍຄວາມເສຍໃຈ. ທາງພະຍາແຖນນ້ອຍ ເມື່ອໄດ້ຂວັນນາງງາ ກໍຈັດພິທີບາສີແຕ່ງລອງ ຕ້ອນຮັບເຊີນຍາດພີ່ນ້ອງມາເຕົ້າໂຮມກັນ. ອ້າຍບາງລົວໄດ້ຮັບລາງວັນເປັນແຜ່ນແພເງິນແພຄຳເປັນອັນມາກ. ມັນກິນເຫຼົ້າເມົາອາຫານ ຈົນຄານດີເຫຼືອເມືອບ້ານບໍ່ໄດ້. ພະຍາແຖນນ້ອຍເຫັນແນວນັ້ນຈຶ່ງຖາມໝູ່ເສນາວ່າ, ໃຜຈະເອົາບາງຄຳເມືອບ້ານ? ອ້າຍຜີນ້ອຍຄານອາສາເຈ້ຍໂຕບາງເມືອສົ່ງບ້ານ. ລະຫວ່າງທາງ ຜີນ້ອຍໃຫ້ຢຸດພັກ ແລ້ວຕັດໄມ້ສານຂ້ອງ. ບາງລົວຖາມວ່າ, ເຮີ້ຍ, ມຶງເຮັດຫຍັງ? ຜີນ້ອຍຕອບວ່າ, ສານຂ້າງບ່ອງໃຫ້ອາດຍານັ່ງສະບາຍ. ເມື່ອສານຂ້ອງແລ້ວ, ຜີນ້ອຍກໍຈັບບາງລົວຍັດເຂົ້າຂ້ອງ, ອັດຝາເຊືອກຫວາຍ ມັດຢ່າງດີແລ້ວ ລົງມາຫາອ້າຍກຳພ້າທີ່ເມືອງຄົນ. ຜີນ້ອຍເອົາຂ້ອງໃສ່ບາງລົວໃຫ້ກຳພ້າເບິ່ງແລ້ວເວົ້າວ່າ, ອ້າຍເອີຍ, ມື້ແລງນີ້ເຮົາອ່ອມບາງລົວກິນກັນທ້ອນ. ບາງລົວສວດຕື່ນໄດ້ຍິນຄຳເວົ້າຂອງຜີນ້ອຍ ຈຶ່ງຮ້ອງຂໍເອົາຊີວິດນຳກຳພ້າ. ກຳພ້າບອກໃຫ້ມັນກຸກເອົາຂວັນນາງງາມາແຕ່ເມືອງແຖນ. ບາງລົວຈຶ່ງຮ້ອງກຸກຂຶ້ນວ່າ, ມາເຢີນາງນາດໄທ້ ນາງເກີດໃນງາ, ນາງສີດາ ນາງນາດດາ ໃຫ້ເຈົ້າຕ່າວຄືນມາ. ຄືນມາເຢີ, ຜົວເກົ່າເຈົ້າອຸ້ມເຕັມໜັກ, ຜົວເກົ່າເຈົ້າຍັງບໍ່ທັນເຊົາໄຫ້, ນ້ຳຕາໄຫຼຢູ່ຄິງເຄັ່ງ, ນອນແລ້ງຢູ່ເປົ່າ, ຄອງຖ້າເຈົ້າກັບມາ, ມາເຢີນາງເອີຍ. ບາງຮ້ອງສຸດສາມເທື່ອ, ຄີງນາງງາອຸ່ນຂຶ້ນມາ, ມືນຕາລຸກຂຶ້ນ, ນັ່ງປາກເວົ້າຈາກັບຜົວຄືນໄດ້ຄືເກົ່າ. ອ້າຍຜີນ້ອຍຈອບອ້ອຍບາງລົວວ່າ, ໃສດິ້ນວິເສດຂອງມຶງນັ້ນຂໍເບິ່ງແດ່. ບາງລົວແລບດິ້ນແง้ມອອກໃຫ້ເບິ່ງ. ຜີນ້ອຍຈຶ່ງເອົາມີດສີນປາຍດິ້ນມັນຖິ້ມ. ນັບແຕ່ນັ້ນມາ, ບາງລົວຈຶ່ງບໍ່ສາມາດຮ້ອງກຸກເອົາຂວັນຄົນໄດ້. ມັນໜີເຂົ້າໄປຢູ່ໃນປ່າໄກຜູ້ຄົນ. ສ່ວນຜົວເມຍກຳພ້າ ແລະນາງງາ ກໍໄດ້ຢູ່ຮ່ວມກັນ, ມີລູກເຕັມບ້ານ, ມີຫຼານເຕັມເມືອງ, ສືບກັນມາຈົນເທົ່າທຸກວັນນີ້. ນິທານເລື່ອງທ້າວກຳພ້າຜີນ້ອຍກັບນາງງາ ຫຼືວ່າກຳພ້າຜີນ້ອຍ ກໍຈົບລົງໄປດ້ວຍດີ ແລະ ພໍ້ກັນໃໝ່ໃນຄລິບໜ້າ. ຖ້າຖືກໃຈ ກົດໄລ, ກົດຕິດຕາມ, ຄອມເມັນ ຢາກຟັງເລື່ອງໃດ, ທາງຊ່ອງ ວອຍຈຳປາ ກໍຈະມາເລົ່າສູ່ຟັງໃໝ່. ຂໍຂອບໃຈ.